ບາຍດີ ສະບາຍດີເດີທ່ານຜູ້ຊົມທຸກທ່ານເນາະ. ມື້ນີ້ມາພົບກັບຊ່ອງພໍ່ໄມມິນນີ້ນີ້. ມື້ນີ້ເຮົາກໍມາຢູ່ທີ່ວຽງຈັນເຊັນເຕີເນາະ. ມື້ນີ້ຢູ່ທີ່ວຽງຈັນເຊັນເຕີຈະມີງານເທດສະການແຕ້ມຮູບ ຢູ່ທີ່ກາງເດີ່ນເວທີຂອງວຽງຈັນເຊັນເຕີເລີຍເນາະ. ຕອນນີ້ໄມມິນກຳລັງຖ້າຢູ່ບ່ອນທີ່ແຕ້ມຮູບຢູ່. ດຽວຈະພາໄປຊົມບັນຍາກາດຂອງງານວ່າຈະເປັນຈັ່ງໃດເນາະ. ນີ້ ອັນນີ້ຮູບແຕ້ມສີມືຂອງຄົນລາວເຮົາເນາະ ສີວິໄລ ໄຊປະເສີດ. ຮູບພາບມີຫຼາກຫຼາຍສະໄຕ. ນີ້ ອັນນີ້ກໍສີວິໄລຄືກັນ. ສວຍງາມ. ໂອ້ ຕົວນີ້ແມ່ນຮູບພາບກ່ຽວກັບຫຍ້າກັບໝາກຫຍ້າ. ນີ້ ເດັກນ້ອຍລ້ຽງຄວາຍ. ອັນນີ້ແມ່ນເຮືອນ ຫຼືວ່າເລົ້າເຂົ້າ ເຮືອນເນາະ ຖຽງນາ ຄືເກົ່າ ສີວິໄລ. ໂອ້ ລາວແຕ້ມເກັ່ງ ລາວແຕ້ມງາມຫຼາຍ. ສົງໄສຢູ່ແຖບນີ້ແມ່ນຜົນງານຂອງລາວໝົດເລີຍ. ອັນນີ້ໜ້າຈະແມ່ນວັດເນາະ. ງາມໆ. ວັດໃນອະດີດກໍຈະເປັນແບບລັກສະນະນີ້ເນາະ. ເຫັນແລ້ວຄິດເຖິງອະດີດ ຄິດເຖິງອະດີດຕັ້ງແຕ່ດົນໆພຸ້ນແຫຼະເນາະ. ເພາະວ່າກະເຄີຍຢູ່ແຖວເຂດນອກ ແຖວເຂດນອກວັດວາອາຮາມຈະເປັນລັກສະນະນັ້ນ. ອັນນີ້ແມ່ນຫຍັງ? ຈິນຕະນາການດີ. ຜູ້ທີ່ແຕ້ມຮູບໄດ້ນີ້ແມ່ນຜູ້ທີ່ມີຈິນຕະນາການທີ່ສຸດຍອດເລີຍເນາະ. ຊິພາມາເບິ່ງຮູບແຕ່ລະຮູບແຕ່ລະພາບເນາະ ຂອງຜູ້ນີ້ລະ ຕົວນີ້ແມ່ນຂອງຜູ້ໃໝ່ແລ້ວ ສຸລິຍາ. ພູມິວົງ ສຸລິຍາ ພູມິວົງ. ອັນນີ້ໜ້າຈະແມ່ນຜົນງານຂອງລາວທັງເບິດ ສຸລິຍາ ພູມິວົງ ພູມິວົງ. ນີ້ ໃນກະຖຽງນາ ກະເຮືອນສະໄໝເກົ່າຫັ້ນແຫຼະເນາະ ຄັນຊິວ່າລະ. ນີ້ ເຮືອນທີ່ແອ້ມດ້ວຍສັງກະສີ. ເບິ່ງແລ້ວກະສວຍສົດງົດງາມ. ຖ້າຜູ້ໃດກາຍໄປກາຍມາ ຢາກມາແວ່ຊົມກໍມາແວ່ໄດ້ເດີ. ງານເພິ່ນຈັດຮອດ ໜ້າຈະແມ່ນຮອດວັນອາທິດທີ 21 ນີ້ເນາະ ເດືອນ 6. ທຳມະຊາດ ພູເຂົາ ທົ່ງຫຍ້າ ໄຮ່ນາ. ອັນນີ້ມັນກໍເປັນຖຽງນານ້ອຍຄືກັນ. ຜູ້ຄົນໃຫ້ຄວາມສົນໃຈຫຼາຍເນາະ. ເອົາ ເຮົາຈະມາ ຄົນນີ້ຊື່ຫຍັງເນາະ? ຄົນນີ້ຊື່ມາຍມິນ. ມາຍມິນນີ້ລາວເປັນຄົນທີ່ມັກແຕ້ມຮູບເດ້. ມັກແຕ້ມຮູບ ມີສິລະປະເນາະ ຖືວ່າມີຈິນຕະນາການ. ມາຍມິນ ມາຍມິນ ຮູບນີ້ລູກຄິດມາແນວໃດແດ່? ວ້າວ ແນວໃດລູກ ຈິນຕະນາການລູກແມ່ນແນວໃດ? ທຳມະຊາດ ທຳມະຊາດເນາະ. ຕາມທີ່ມາຍມິນເລາະເບິ່ງ ມາຍມິນມັກຮູບໃດ? ຮູບລັກສະນະໃດ? ແຕ້ມດ້ວຍຫຍັງ? ຂໍຄຳຕອບແດ່. ບໍ່ແມ່ນ 6 7 6 7. I don't know. ອັນນີ້ຮູບພະນີ້ເດ້. ນີ້ ອັນນີ້ຮູບຂອງອັນນີ້ ແຕ່ລະຮູບ ແຕ່ລະແຖວນີ້ມັນຈະມີສະເພາະຂອງໃຜຂອງລາວ ມີເອກະລັກຂອງໃຜຂອງລາວເນາະ. ສຳລັບຮູບໂຕນີ້ນີ້ແມ່ນ ຮູບຢູ່ກັບທຳມະຊາດ ພູເຂົາ. ອັນນີ້ແມ່ນຫຍັງ? ຄົນກຳລັງຊິດເບັດຢູ່ຈັກ. ອັນນີ້ເປັນຜົນງານຂອງອະພິຊາດ ຂອງຄົນໄທບໍ່ນີ້? ໜ້າຈະແມ່ນຂອງຄົນໄທເນາະ. ນີ້ອະພິຊາດ ນີ້ກະອາດຈະເປັນປ່າທຶບ ຕາມຈິນຕະນາການ. ຕົວນີ້ກະອາດຈະເປັນເຮືອທີ່ລອຍຢູ່ເທິງນ້ຳໃສໆ. ນ້ອງແບບໃດ? ນີ້ກະເຂົາ ມັນພູຢູ່ວັງວຽງບໍ່ຈັກ. ນີ້ແມ່ນຊາວປະມົງຫາປາ. ອັນນີ້ແມ່ນຂອງສຸລິຍາ. ມີຮູບພາບນີ້ ທຳມະຊາດ ແລ້ວກະມີຖຽງນານ້ອຍທ່າມກາງພູເຂົາ. ຕາມສັງເກດເບິ່ງລັກສະນະການແຕ້ມນີ້ ມັນຈະກ່ຽວກັບແຕ່ທຳມະຊາດເນາະ ສ່ວນຫຼາຍ. ຕົວນີ້ຈະມີສີ ເຂົາເອີ້ນສີຂອງທ້ອງຟ້າ ສີຂອງຕາເວັນເຂົ້າມາແຊກ ມັນຈະເປັນໄປໃນອີກລັກສະນະໜຶ່ງ ແຕ່ສ່ວນໃຫຍ່ສ່ວນຫຼາຍແລ້ວແມ່ນກ່ຽວກັບທຳມະຊາດ. ອັນນີ້ຫຍັງ ຮູບຄວາຍສອງໂຕ ທຳມະດາຄວາຍມັນຢູ່ບວກນະເນາະ. ນີ້ກໍຈະເປັນຮູບພາບທຳມະຊາດ. ຕໍ່ໄປເນາະ ເຮົາຈະໄປເບິ່ງ ມັນຈະມີນັກຮຽນເດັກນ້ອຍມາແຕ້ມຮູບຢູ່ກາງເດີ່ນນີ້ນະ. ມາເບິ່ງຂອງ ໂອ້ ແຕ້ມເກັ່ງແທ້ ແຕ້ມງາມແທ້. ແຕ້ມຫຼິ້ນຊື່ໆໄດ໋ນີ້ ເຈົ້າເບິ່ງດູນີ້ ແຕ້ມຫຼິ້ນ ຊື່ໆ ທຳມະດາ ທຳມະດາ ຍັງບໍ່ໄດ້ເອົາແທ້ເທື່ອ ຫົວຢ່າງດຽວນະ. ອັນນີ້ແມ່ນຮູບພາບທຳມະຊາດຄືກັນ ຈະເປັນມີທ້ອງຟ້າ ຕົ້ນໄມ້ ແລ້ວກະທົ່ງນາ ຄວາຍ ຄົນລ້ຽງຄວາຍ ແຕ່ວ່າບໍ່ຮູ້ວ່າເປັນຜົນງານຂອງໃຜ. ນີ້ ອັນນີ້ກໍຈະເປັນຜົນງານຂອງ ເກັ່ງຫຼາຍເດີ ເກັ່ງຫຼາຍເດີ ມັນໜ້າຕິດຕາມກິດຈະກຳ ໃສ ຂໍເບິ່ງແດ່ ຂໍເບິ່ງແດ່ ຂໍເບິ່ງແດ່. ໂອ້ ງາມ ງາມ ງາມ. ຕົວນີ້ ຕົວນີ້ ໃສ ຕົວນີ້ເດ້ ຂໍເບິ່ງດູ. ນີ້ ແມ່ ເຫັນບໍ່? ເອີ້ນວ່າສິລະປິນ ສິລະປິນຜູ້ເຍົາເນາະ. ນີ້ກະກຳລັງເລີ່ມແຕ້ມ ກຳລັງເລີ່ມແຕ້ມ. ອໍ ຕົ້ນໄມ້ມາລະ ດອກໄມ້ອີກ. ກຳລັງເລີ່ມແຕ້ມໂຄງກ່ອນ. ມາເບິ່ງຜົນງານເນາະ ຜົນງານທີ່ບໍ່ໄດ້ເອົາເມືອ ແມ່ນ ນີ້ໜ້າຈະແມ່ນຜົນງານຂອງນ້ອງໆທີ່ເຂົ້າມາແຕ້ມ ແຕ່ວ່າໂຕນີ້ກະມີ ຮູ້ສຶກວ່າມີຈິນຕະນາການທີ່ດີ. ວຽງຈັນເຊັນເຕີ ແມວ ສົງໄສນີ້ກໍຍັງບໍ່ແລ້ວນີ້ນະ. ແລ້ວ ແລ້ວພໍ່ແມ່ຊວນເມືອກ່ອນ. ອັນນີ້ແມ່ນໜ່ວຍລູກ. ເອີຍ ຍັງອາດຈະປີ້ນຕິນີ້ ຕິດປີ້ນຢູ່ ຜູ້ໃດຕິດວະ. ອັນນີ້ຕາເວັນຂຶ້ນ. ອັນນີ້ກໍແຕ້ມໝົດແລ້ວ ທາຍັງບໍ່ແລ້ວເທື່ອ ເຮັດນ້ຳກ່ອນ. ເອົາ ກໍມາເບິ່ງມາຊົມໄດ້ເນາະ ຢູ່ທີ່ວຽງຈັນເຊັນເຕີເນາະ ງານຮູບພາບ ຢູ່ທີ່ວຽງຈັນເຊັນເຕີ. ສຳລັບຄລິບນີ້ ພໍ່ໄມມິນນີ້ຈະຂໍລາກ່ອນເດີ ພົບກັນຄລິບໃໝ່ ຢ່າລືມກົດຕິດຕາມເດີ. ບາຍບາຍ ສະບາຍດີ. ພໍ່ໄມມິນ.